ນ້ອງ. ໂດຍ ໂດຍ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ. ໂດຍ ສະບາຍດີ FC ຝັ່ງໄທ ຝັ່ງລາວ. ມີສາມຖົງເນາະ ແລ້ວກະມີສະບູ ແຟັບ ແລ້ວກະໝາກເຜັດ ປາແດກ ເກືອ ແປ້ງນົວເດີ. ໂດຍ. ເອົາໄວ້ ແປ້ງນົວ ເກືອ ມີຢູ່ບໍ່? ມີແຕ່ເອົາມາຝາກ ອັນນີ້ນີ້ມີ ແລ້ວກະມີສະບູ ແລ້ວກະເກືອ ແປ້ງນົວ ໂດຍ ປາແດກເດີ. ໂທ້ ພີ່ນ້ອງເອີຍເນາະ ມື້ນີ້ກະມາພົບພໍ້ກັນຢູ່ທີ່ບ້ານນ້ອງສິມ ພີ່ນ້ອງເອີຍເນາະ. ບ່າວນົງກະຫຼາຍຟ້າຫຼາຍປີເດ້ ບໍ່ໄດ້ມາຢ້ຽມມາຢາມທາງນ້ອງເພິ່ນ ພີ່ນ້ອງເນາະ. ເວົ້າຄືຫຼາຍປີ ພີ່ນ້ອງເອີຍເນາະ 2-3 ເດືອນແຫຼະ 2 ເດືອນ ພີ່ນ້ອງເອີຍເນາະ ບ່າວນົງບໍ່ໄດ້ມາຫານ້ອງສິມ ແຕ່ພຸ້ນແຫຼະ ແຕ່ເຮືອນເກົ່າພຸ້ນ ພີ່ນ້ອງເອີຍເນາະ ຈົນຮອດເຮືອນໃໝ່ ຈົນເຮັດເຮືອນໃໝ່ ພີ່ນ້ອງເອີຍເນາະ ບ່າວນົງຈະໄດ້ມາ ພີ່ນ້ອງເອີຍເນາະ ມາເຫັນ ໂອ້ ຄັກໆໆ ພີ່ນ້ອງເອີຍເນາະ. ທາງບ່າວເຈັບເພິ່ນເຮັດເຮືອນນ້ອງສິມ ພີ່ນ້ອງເອີຍເນາະ ທາງຜູ້ໃຫຍ່ ທາງບ່າວເຈັບເພິ່ນ. ມື້ນີ້ກໍເລີຍວ່າມາຫາທາງນ້ອງເພິ່ນເນາະ ເພາະວ່າມີທາງແມ່ພິມ ແມ່ຕິວ ພີ່ນ້ອງເອີຍເນາະ ຂໍໂທດຂໍອະໄພ ແມ່ຕິວເພິ່ນຢູ່ເຢຍລະມັນ ພີ່ນ້ອງເອີຍເນາະ ເພິ່ນໃຫ້ທາງບ່າວນົງມາເປັນສະພານບຸນ ພີ່ນ້ອງເອີຍເນາະ ໃນມື້ນີ້ແຫຼະ ເພິ່ນຊື້ໂຕຖົງຍັງຊີບ ພີ່ນ້ອງເນາະ ຮ້ານບ່າວນົງຫັ້ນແຫຼະ ເຮັດຖົງຍັງຊີບຫັ້ນແຫຼະ ກໍເລີຍວ່າມາຝາກນ້ອງສິມ ແລ້ວກະນ້ອງເດີມ ແລ້ວກະທາງອ້າຍນ້ອຍນຳ ພີ່ນ້ອງເອີຍເນາະ. ບ່າວນົງກໍເລີຍວ່າແວະມາທາງນີ້ ເພາະວ່າບໍ່ມີເວລາ ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ ກ່ອນອື່ນໝົດກະກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ສູ່ຄົນ ບໍ່ວ່າຈະເປັນ FC ຝັ່ງລາວ ຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຊິເຂົ້າໄປຫາທາງນ້ອງສິມເພິ່ນກ່ອນ ພີ່ນ້ອງເອີຍເນາະ. ເພາະວ່າມື້ນັ້ນວ່າຊິມາກໍບໍ່ໄດ້ມາ ພີ່ນ້ອງເອີຍເນາະ. ແວະໄປຫານ້ອງເພິ່ນກ່ອນ ພີ່ນ້ອງເອີຍ ເອົາເຄື່ອງແຫຼະມາໃຫ້ນ້ອງເພິ່ນ. ໂທ້ ເປັນຖົງຍັງຊີບແຕ່ເປື້ອນ ພີ່ນ້ອງ ເພາະເອົາໄປເອົາມາ ເອົາໄປເອົາມາ ພີ່ນ້ອງເອີຍເນາະ ບໍ່ໄດ້ມາຈັກເທື່ອ ວ່າຊິມາຫານ້ອງເພິ່ນ ກໍບໍ່ໄດ້ມາຈັກເທື່ອນະ ກໍເລີຍເປື້ອນ ປະໄວ້ຢູ່ໃນນີ້ແຫຼະ. ໄປ ພີ່ນ້ອງເອີຍເນາະ ບໍ່ໄດ້ຫຍັງ ໄປຫານ້ອງເພິ່ນກ່ອນວ່າເປັນຈັ່ງໃດ ສະບາຍດີຢູ່ບໍ່ ຢູ່ເຮືອນຢູ່ຊານ. ມາສາມຖົງ ພີ່ນ້ອງເອີຍເນາະ ເພາະວ່າມາໃຫ້ທາງອ້າຍນ້ອຍນຳແດ່ ແລ້ວກະນ້ອງເດີມ ນ້ອງເດີມຊິຢູ່ບໍ່ ພີ່ນ້ອງເນາະ. ຢູ່ເຮືອນບໍ່? ບໍ່ໄດ້ມາຫຼາຍມື້ຫຼາຍວັນ ໂອ້ ຄັກເນາະ. ເຮັດແລ້ວໝົດເດ້ບາດນີ້ ເປີດແປ້ນນະບາດນີ້ ພີ່ນ້ອງເອີຍເນາະ. ຍ້າຍແຕ່ບ່ອນເກົ່າມາໄປບ່ອນໃໝ່ບໍ່ນີ້? ຕະກີ້ຄືຫວ່າງນີ້ ພີ່ນ້ອງເອີຍເນາະ ຫຍັບມານີ້ໜ້ອຍໜຶ່ງ. ດົນ ພີ່ນ້ອງເອີຍເນາະ ບ່າວນົງກໍບໍ່ໄດ້ແວະມາທາງນີ້. ໄປໃສ? ໃຫຍ່ໄວແທ້. ໂອ້ ໄດ້ເຮືອນງາມເວີຍບາດນີ້ເວີຍ. ເຮັດຄັກຢູ່ເດ້ບາດນີ້ ມີຫ້ອງຄົວ ຫ້ອງຄົວແມ່ນບໍ່? ໂອ້ ຂໍອະນຸຍາດຂຶ້ນເຮືອນແດ່ເດີ ພີ່ນ້ອງເອີຍເນາະ. ຢູ່ມົວໆແດ່ ພີ່ນ້ອງເອີຍເນາະ. ໂອເຄ. ໂດຍ ສະບາຍດີເດີບ່າວນົງ. ໂດຍ ໂດຍ ສະບາຍດີເດີຜູ້ໃຫຍ່ໃຈບຸນທຸກທ່ານ. ໂດຍ ສະບາຍດີ FC ຝັ່ງໄທ ຝັ່ງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ຂໍສະບາຍດີ ແລະ ສະຫວັດດີເດີ ສະບາຍດີ. ໂດຍ ສະບາຍດີອີກຄັ້ງພີ່ນ້ອງເອີຍເນາະ. ໂດຍ ເປັນຈັ່ງໃດບາດນີ້? ໄດ້ເຮືອນໃໝ່ແລ້ວເນາະ. ໂດຍ ບໍ່ຮົ່ວຕິບາດນີ້? ບໍ່. ຄັກແລ້ວເດ້ບາດນີ້ເນາະ. ມີແຕ່ຫາເງິນຊື້ເຂົ້າກິນແລ້ວບາດນີ້ ມີເຮືອນຢູ່ແລ້ວເດ້ເນາະ. ສະດວກສະບາຍແລ້ວ. ຄິດວ່າຊິບໍ່ໄດ້ ນ້ອງຊິມນີ້ໄດ້ເນາະ. ໂດຍ. ຈື່ບໍ່ອ້າຍ? ຈື່. ບໍ່ໄດ້ມາດົນພີ່ນ້ອງເອີຍ ບ່າວນົງກະ ໂດຍ ບໍ່ໄດ້ມາ ໄດ້ເຂົ້າ 2 ເດືອນແລ້ວບໍ່? ໂດຍ. 2 ເດືອນ 3 ເດືອນເນາະ. ໂດຍ. ແຕ່ພຸ້ນແຫຼະ ແຕ່ວ່າທ່ານກຳລັງຍໍແມ່ນບໍ່? ໂດຍ. ແຕ່ມື້ຍໍພຸ້ນແຫຼະ ມາຫານ້ອງແຕ່ມື້ຍໍ ມື້ຍໍເຮືອນນີ້ແຫຼະພີ່ນ້ອງເອີຍເນາະ. ມື້ເພິ່ນຍໍເຮືອນ ບ່າວນົງມາກະຊິມາຫານ້ອງເພິ່ນຢູ່ ແຕ່ວ່າຄາວຽກຄາງານເນາະ. ອັນນີ້ກະຍັງຢູ່ວຽກ ແຕ່ວ່າກະກະເທີນແວະມາທາງນີ້ ແລ້ວຊິແວະໄປເລີຍທາງນີ້ ລົງມາທາງບ້ານເລີຍພີ່ນ້ອງເອີຍເນາະ. ຄັນຊິໄປທາງພຸ້ນນີ້ຊິບໍ່ໄດ້ມາທາງນີ້. ໂດຍ. ເອົາມາຫຼາຍເທື່ອແລ້ວທົ່ງນີ້ ແຕ່ວ່າໄດ້ກັບຄືເກົ່າ ມັນຄ່ຳເດ້. ໂດຍ ບໍ່ເປັນຫຍັງ. ມັນຊິຄ່ຳ ຄ່ຳໄປທາງພຸ້ນກະຢ່າມັນ ບາດນີ້ເມືອເລີຍ. ຄືຄ່ຳມາທາງນີ້ບໍ່ຫານໄປເນາະ ບ່າວນົງກະຢ້ານ ມັນປ່ຽວແຮງເດ້. ໂດຍ. ເຂດນັ້ນຊິປ່ຽວກວ່າທາງພຸ້ນ ທາງດອນຊາພີ່ນ້ອງເນາະ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ຫຍັງກິນ? ໄດ້ປາ. ໂອ້ ອ້າຍຄົນຫຼໍ່ໄປຫາປາບໍ່? ໂດຍ. ໂອ້ ຝົນຕົກເດ້ ມັນລິນປາຂຶ້ນບໍ່? ໂດຍ. ໄດ້ຫຼາຍຢູ່ບໍ່? ພໍກິນ. ພໍຢູ່ພໍກິນເນາະ. ໂດຍ. ເປັນຈັ່ງໃດ ຢູ່ດີມີແຮງໝົດຕິ? ຢູ່ດີມີແຮງ. ລູກເຕົ້າ. ໂດຍ. ໄປຮ່ຳຮຽນຢູ່ບໍ່ລູກ? ຮຽນ. ຮຽນ. ໂດຍ. ຄືບໍ່ໄດ້ສົ່ງລູກຮຽນບໍ່ໄດ້ເດີເວີຍ. ພີ່ນ້ອງເອີຍເນາະ ທາງອ້າຍກໍບໍ່ສະບາຍ ເປັນຫວັດນີ້ແຫຼະ. ໂດຍ. ໄປຄູ່ມື້ຄູ່ວັນພີ່ນ້ອງເອີຍ ບໍ່ໄດ້ພັກໄດ້ເຊົາ. ຄັນເບິ່ງຄລິບກໍຄືຊິເຫັນຢູ່ດອກເນາະ. ໂດຍ. ບໍ່ໄດ້ເບິ່ງ ມືຖືມັນຕາຍ. ມືຖືຕາຍແລ້ວ. ໂດຍ. ຄັນເບິ່ງກໍຊິເຫັນຢູ່ພີ່ນ້ອງເອີຍເນາະ ບ່າວນົງບໍ່ໄດ້ພັກໄດ້ເຊົາ ໄປເຮັດເຮືອນນ້ອງສາລີ ແລ້ວກໍໄປເຮືອນນ້ອງບອງ ນ້ອງບອງ ນ້ອງກະເດີຍ ວົນວຽນເທົ່ານັ້ນແຫຼະ ທີ່ບ້ານທົ່ງຫວາຍ ແລ້ວກໍບ້ານນາຮັງຫັ້ນແຫຼະ ທາງລະວ່າທາງອ້າຍໄປກໍເລີຍວ່າມີທາງຜູ້ໃຫຍ່ໃຈດີເພິ່ນຫັ້ນແຫຼະ ທາງແມ່ຕິວຫັ້ນແຫຼະ ຢູ່ເຢຍລະມັນ ເພິ່ນເປັນຄົນໄທ ແຕ່ວ່າເພິ່ນຝາກເຄື່ອງໃຫ້ທາງອ້າຍແຕ່ດົນແລ້ວ ຊິໄປໃຫ້ທາງອ້າຍນ້ອຍນຳແດ່ຈັກໜ່ອຍ. ໂດຍ. ອ້າຍນ້ອຍຢູ່ຢູ່ບໍ່? ຢູ່ ເພາະວ່າມື້ນີ້ຝົນຕົກແຕ່ເຊົ້າ ບໍ່ໄດ້ໄປໃສ. ຢູ່ນີ້ຕົກຈັກມື້ແລ້ວເດ? ຕົກຄູ່ມື້. ຄູ່ມື້ບໍ່? ໂດຍ. ຄິດວ່າມີແຕ່ທາງອ້າຍ. ຄູ່ມື້. ຄືນນີ້ກໍຕົກໝົດຄືນ. ບໍ່ ຄິດວ່າມີແຕ່ທາງອ້າຍຕົກ ຄິດວ່າທາງນີ້ວ່າມັນຊິແຫ້ງແດດບໍ່? ບໍ່ໄດ້ໄປຫາຮັບຈ້າງຮັບບາຍບໍ່ດຽວນີ້ ຊ່ວງນີ້? ບໍ່ມີໃຜຈ້າງ ມີແຕ່ຖ້າເກັບກາເຟ. ໂອ້ ຊ່ວງນີ້ບໍ່ມີໃຜເນາະ? ບໍ່. ມັນໝົດແລ້ວເດ້. ໂດຍ. ຍາມເດືອນ ສົມມຸດເດືອນ 9 ເດືອນ 10 ເດືອນ 10 ເດືອນ 11 ນີ້ມັນ ເດືອນ 9 ເດືອນ 10 ນີ້ມັນຊິໝົດແລ້ວພີ່ນ້ອງເອີຍເນາະ. ໂດຍ. ມັນບໍ່ມີງານໃຫ້ເຮັດນະ ເພາະວ່າຍາມນັ້ນ ຍາມເດືອນ 8 ເດືອນ 7 ຍັງມີດຳນາແມ່ນບໍ່? ໂດຍ. ເດືອນ 9 ນີ້ກະຖ້າວ່າມີກະເຂົາລົກຫຍ້າແມ່ນບໍ່? ໂດຍ. ເຮົາຊິຈ້າງເດືອນ 9 ຖ້າເກັບກາເຟເດືອນ ໂດຍ ເດືອນ 10 ເດືອນ 11. ໂດຍ ເດືອນ 10 ນີ້ບໍ່ມີແລ້ວ ມີແຕ່ຖ້າພຸ້ນແຫຼະ. ໂດຍ. ເກັບກາເຟແຫຼະ ເກັບກາເຟກະພຸ້ນແຫຼະ ເດືອນທ້າຍໆເດືອນ 10 ພຸ້ນແຫຼະ. ໂດຍ. ແມ່ນບໍ່? ເກັບກາເຟກະພໍໄດ້ຢູ່ດອກ ຖ້າວ່າໄປຕາມບໍລິສັດ. ໂດຍ. ຄູ່ປີໄປໄດ້ມື້ໜຶ່ງເທົ່າໃດ? ມື້ໜຶ່ງໄດ້ 200,000 ປາຍ. ສອງຄົນບໍ່? ຜູ້ດຽວ. ອໍ ໄປບໍ່ໄດ້ເນາະ ສອງຄົນແມ່ນບໍ່? ບໍ່ນະ. ຕ້ອງຜູ້ໜຶ່ງໄປ ຜູ້ໜຶ່ງເບິ່ງລູກ. ໂດຍ. ຈັກປີແຫຼະ? ລູກບໍ່? ເອີຍ 1 ປີ 1 ເດືອນ. ອ້າຍກໍລືມເດ້ ບໍ່ໄດ້ມາດົນກໍລືມ ພີ່ນ້ອງເອີຍເນາະ. ຈື່ຢູ່ບໍ່? ສະບາຍດີ. ໂດຍ ຈື່ຢູ່ບໍ່? ບໍ່ໄດ້ມາດົນນະ ຄືຊິບໍ່ຈື່ເນາະ ໄປກະ ພີ່ນ້ອງເອີຍ. ເພາະວ່າມາຄົນດຽວມື້ນີ້ ພີ່ນ້ອງເອີຍ. ບ່າວໂຕນກະທາງພຸ້ນ ບ່າວນົງກະມາຄົນດຽວທາງນີ້ແຫຼະ ແລ້ວກໍໄປພໍ້ກັນຢູ່ພຸ້ນແຫຼະກັບບ່າວໂຕນ. ວ່າຊິເຂົ້າໄປບ້ານທົ່ງຫວາຍກໍຢ້ານຊິບໍ່ໄດ້ເຂົ້າໄປມື້ນີ້ ພີ່ນ້ອງເອີຍເນາະ, ບາງທີຊິມື້ອື່ນຫັ້ນແຫຼະ ເພາະວ່າຊິແວະໄປຫານ້ອງກະເລີຍເລີຍ. ເຂົ້ານ້ຳຕຳປາເດ ພໍຢູ່ພໍກິນຢູ່ບໍ່? ມີແຕ່ຫາໜໍ່ໄມ້ຫັ້ນແຫຼະ ໄປຂາຍ. ຊື້ເຂົ້າກິໂລເອົາ. ບໍ່ມີເຂົ້າເລີຍເນາະ? ບໍ່. ຊື້ເຂົ້າກິໂລເອົາ. ໂດຍ. ແຕ່ລະມື້ແມ່ນບໍ່? ໂດຍ. ອົດກິນແລ້ວ ບໍ່ມີແລ້ວບາດນີ້ ພີ່ນ້ອງເອີຍເນາະ, ຊ່ວງນີ້ບໍ່ມີແລ້ວ ເພາະວ່າຜູ້ໃຫຍ່ເພິ່ນກະຊ່ວຍເຫຼືອ ກະຊ່ອຍສ່ຳຊ່ອຍໄດ້ເດ້ ຊ່ອຍໄດ້ເຮືອນໄດ້ຊານ ແລ້ວເພິ່ນກະ ເພິ່ນວ່າເຮົາສ່ຳນີ້ເຮົາກະດີ້ນລົນໄດ້ແລ້ວບາດນີ້ແມ່ນບໍ່? ໂດຍ. ເຮົາກະໄປຫາ ຊ່ອຍເຮືອນແລ້ວ. ໂດຍ. ເນາະ ເຮືອນນີ້ກະຖື ຂອບໃຈຫຼາຍໆ ດີໃຈແລ້ວໄດ້ເຮືອນ. ດີໃຈບໍ່? ໂດຍ. ທາງແມ່ເພິ່ນພຸ້ນແຫຼະ ເພິ່ນຊ່ອຍທາງບ່າວເຈັບເພິ່ນ ພີ່ນ້ອງເອີຍເນາະ, ແຕ່ບ່າວນົງບໍ່ໄດ້ເຂົ້າມາທາງນ້ອງຊິມ ເພາະວ່າຕອນນັ້ນກະບ່າວນົງກະວຽກຫຼາຍກັນເດ້. ກະຄືນ້ອງຊິມເຫັນແຫຼະຕອນນັ້ນ ຈົນມີແຕ່ອ້າຍເອງແຫຼະສູ້ຜູ້ດຽວຢູ່ພຸ້ນ ກະເລີຍບໍ່ໄດ້ແວະມາຫາບາດນີ້. ຫາຮັບຈ້າງຮັບບາຍກະຫາຍາກຍາມນີ້ ມີແຕ່ວ່າຊື້ຫາໜໍ່ໄມ້ເອົາບໍ? ໂດຍ. ຖົງເທົ່າໃດຂາຍຢູ່ນີ້? ບໍ່ຮູ້ ອ້າຍຄົນຫຼໍ່ໄປຂາຍ. ອ້າຍຄົນຫຼໍ່ ຖົງ 10 ພັນບໍ ໄປຂາຍ? ແລກເອົາບໍ? ໂດຍ. ແລກເຂົ້າແລກນ້ຳເອົາ ບໍ່ແມ່ນວ່າໄປຂາຍ ແລກເຂົ້າເອົາ. ໂດຍ. ໄດ້ສອງຖົງສາມຖົງ ແລກເຂົ້າຖົງໜຶ່ງກະເອົາ. ໂດຍ. ໄດ້ໂລໜຶ່ງເດ້ ຖົງໜຶ່ງກະແມ່ນບໍ່? ໂດຍ. ໂລໜຶ່ງກະພໍຢູ່ພໍກິນຢູ່ ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ທາງອ້າຍກະບໍ່ມີຫຍັງມາຝາກ ມີແຕ່ວ່ານີ້ເປັນຖົງຍັງຊີບທາງແມ່ຕິວເພິ່ນເດີ. ໂດຍ. ຢູ່ເຢຍລະມັນ ເພິ່ນກະເປັນຫ່ວງເປັນໃຍທາງເພິ່ນເບິ່ງຄລິບນັ້ນແຫຼະ ຄລິບເຂົາເຈົ້າແຫຼະ ເພິ່ນເຫັນ ແລ້ວເພິ່ນກະຊື້ເຄື່ອງໃນຮ້ານອ້າຍແຫຼະ ອຸດໜູນໃນຮ້ານ ແລ້ວໃຫ້ທາງອ້າຍເຮັດຖົງຍັງຊີບ ມີສາມຖົງເນາະ ແລ້ວກະມີສະບູ ແຟັບ ແລ້ວກະໝາກເຜັດ ປາແດກ ເກືອ ແປ້ງນົວເດີ. ໂດຍ. ເອົາໄວ້ ແປ້ງນົວ ເກືອມີຢູ່ບໍ່? ເບິດແລ້ວ ພໍດີເບິດ ພໍດີເບິດ. ໂດຍ. ມັນບໍ່ຕິແຫຼະພີ່ນ້ອງເນາະ ມັນຫາເຊົ້າກິນຄ່ຳນີ້ ມັນ ຖ້າຜູ້ໃດບໍ່ໄດ້ຢູ່ໃນຈຸດນີ້ກໍຊິບໍ່ຮູ້ດອກພີ່ນ້ອງເອີຍເນາະ ເພາະວ່າບ່າວນົງກໍເຄີຍຜ່ານມາແລ້ວ ໃນຈຸດໆນີ້ຫັ້ນນະ ຕ້ອງໄດ້ໄປຂໍ ບາງຄັ້ງຈົນຂໍເກືອແປ້ງນົວນຳເຂົາເດ້. ໂດຍ. ໄປຂໍໄປນັ່ງເຂົາເວົ້າກໍອົດທົນຫັ້ນແຫຼະ ເຮັດຈັ່ງໃດພີ່ນ້ອງເນາະ ບາງຄັ້ງກໍບໍ່ມີ ກໍບໍ່ໄດ້ໃສ່ກໍມີເກືອ ບາງຄັ້ງ ມັນກະເບິ່ງເຮົາມັນຫຼາຍຢ່າງເດ້ ຄືນ້ອງຊິມນີ້ບໍ່ຈັກຊິລ້ຽງລູກອີກ ບໍ່ຈັກເອີ້ນວ່າເຄື່ອງ ບໍ່ຈັກຄ່າເຄື່ອງກິນຄ່າຢາກ ຈັກຄ່າໄຟແມ່ນບໍ່? ໂດຍ. ໄຟໃຕ້ກະຕ້ອງໄດ້ເສຍໃຫ້ເຂົາອີກແຫຼະນີ້ ແມ່ນ ບໍ່ໄດ້ເສຍກໍເຂົາປົດ. ກະປົດເດີເວີຍ ເຮົາກໍຕ້ອງໄດ້ເສຍອີກ ແລ້ວກໍຊື້ເຂົ້າອີກພີ່ນ້ອງເນາະ. ໂດຍ. ເຈັບເປັນເອັນອຸ່ນກໍບ່ອນດຽວນີ້ໝົດຫັ້ນນະ ມັນກໍເລີຍວ່າຫາເງິນກໍ FC ກໍໜ້າຈະຮູ້ດອກວ່າທາງປະເທດລາວເຮົາມັນເງິນເຟີ້ເນາະ ເຄື່ອງຂອງມັນແພງ ບາດນີ້ໄປຫາເງິນດຳກີບດຳ ເອີ້ນວ່າມື້ໜຶ່ງໄດ້ ຄືນ້ອງເດີມໄປຫາແຕ່ກີ້ແຫຼະ ຄືນ້ອງຊິມໄປຫາແຕ່ກີ້ ວັນໜຶ່ງເທົ່າໃດໝ້ວຍ? ມື້ໜຶ່ງ 50 ພັນ. ນະ ມື້ໜຶ່ງ 50 ພັນ ກໍໄປຊື້ກໍໝົດເດ້. ໂດຍ. ເຂົ້າກິໂລໜຶ່ງກໍເທົ່າໃດ 20 ປາຍ. ໂດຍ. 20 ພັນບໍ່ 25 22 ດຽວນີ້. ໂອ້ ດຽວນີ້ໂລໜຶ່ງ 14 ບໍ່? 14 ພັນບໍ່? ໂດຍ. ເຂົ້າໜຽວຕົວນັ້ນ. ໂດຍ. ຖ້າວ່າເຂົ້າເຈົ້າກໍໂລໜຶ່ງ 20 ປາຍພັນ. ໂດຍ. ກໍໄດ້ຫຸງເອົາແມ່ນບໍ່? ໂດຍ. ຫຸງກິນເຮັດກະແປະເອົາແຫຼະ ປົນໃສ່ຜັກໃສ່ຫຍ້າ ຄືບ່າວນົງແຕ່ກີ້ຄືກັນແນວນັ້ນແຫຼະ. ກິນກ້ອຍ ເຄີຍກິນບໍ່ກ້ອຍ? ບໍ່. ບໍ່ເຄີຍ. ບໍ່ເຄີຍເຮັດບໍ່? ບໍ່. ມີແຕ່ກິນແຕ່ເຂົ້າແຫຼະເນາະ. ໂດຍ. ເພາະວ່າທາງບ້ານນ້ອງບໍ່ເຄີຍເດ້ພີ່ນ້ອງເອີຍເນາະ ແຕ່ວ່າທາງບ່າວນົງນີ້ບໍ່ມີຂອງກິນ ແລ້ວກໍກິນກ້ອຍເອົາ ກິນກ້ອຍກັບແກງໜໍ່ໄມ້ຫຍັງແຫຼະຍາມນີ້ ເພາະໜໍ່ໄມ້ຫຼາຍເດ້. ໂດຍ. ກໍພໍໄດ້ຢູ່ດາມມື້ ກິນຄູ່ມື້ກໍບໍ່ໄດ້ອີກກ້ອຍ. ໂດຍ. ມັນບໍ່ແມ່ນຄືເຂົ້າເນາະ. ໂດຍ. ກິນໄດ້ກໍບາງຄັ້ງບາງຄາວພີ່ນ້ອງເນາະ ພໍໄດ້ລອດຊີວິດ ພໍໄດ້ເຮົາໄປຫາເງິນຊື້ເຂົ້າໄດ້ຫັ້ນແຫຼະ. ຈັ່ງຊັ້ນແຫຼະ ແລ້ວບ່າວນົງກໍຊິໄປຫາທາງອ້າຍນ້ອຍບັດນີ້. ໂດຍ. ມີແຕ່ຂໍຂອບໃຈເດີ ທາງ ໂດຍ ແມ່ຕິວຢູ່ເຢຍລະມັນ ເພິ່ນເບິ່ງຢູ່ຕອນນີ້ ເພິ່ນກະ ລໍຕິດຕາມເບິ່ງແຫຼະ ເພິ່ນກະໃຫ້ກຳລັງໃຈທາງນ້ອງຊິມນຳແດ່ແຫຼະ ສູ້ໆຊີວິດ ເຮັດຈັ່ງໃດ ເຮົາເກີດມາແລ້ວ ເຮົາກໍຕ້ອງສູ້ຕໍ່. ໂດຍ. ຖ້າເຮົາບໍ່ສູ້ກະບໍ່ມີໃຜດອກ ລ້ຽງເຮົາມາຈົນໃຫຍ່ຈົນໂຕຂຶ້ນວ່າ ຖ້າເຮົາບໍ່ເພິ່ງ ຄືເຂົາວ່າແຫຼະ ເພິ່ງ ຄືຈັ່ງເພິ່ນວ່າ ທຳມະເພິ່ນວ່າແຫຼະ ຕ້ອງເພິ່ງຕົນ ເພິ່ນວ່າ ຕົນເປັນທີ່ເພິ່ງຂອງຕົນ ເພິ່ນວ່າ ເຮົາກະ ເພິ່ນໃຫ້ເຮືອນໃຫ້ຊານແລ້ວ ເຮົາກະຫາເງິນຊື້ເຂົ້າຊື້ນ້ຳກິນຕໍ່ເດີ. ໂດຍ. ຕັ້ງໃຈເດີເວີຍ ລ້ຽງລູກລ້ຽງເຕົ້າເດ້. ດົນໆເທື່ອໜຶ່ງເດ້ ອ້າຍຊິມາ ອ້າຍກໍບໍ່ໄດ້ມາຄູ່ເທື່ອນະ ເພາະວ່າເຈົ້າກໍມີເດ້ເຮືອນຊານນະ ແມ່ນບໍ່? ໂດຍ. ມັນກໍພໍຢູ່ພໍເຊົາແລ້ວເນາະ ບ່າວນົງມາກໍຢ້ຽມຢາມ ຊື້ເລັກນ້ອຍມາໃຫ້ແຫຼະ ພີ່ນ້ອງເອີຍເນາະ. ຖ້າບໍ່ມີເຂົ້າມີນ້ຳ ຂາດເຂີນນີ້ລໍ ຈຳເປັນ ເທີບໍ່ມີນີ້ລໍນະ ເຈົ້າບໍ່? ໂດຍ. ບໍ່ມີຊິກິນນີ້ລໍ ຈັ່ງວ່າໂທຫາອ້າຍກໍໄດ້ເດີ. ໂດຍ. ແບບມັນບໍ່ມີແຫຼະ ຈົນອົດກິນອົດນອນ ເພິ່ນວ່າ ຈົນສອງສາມມື້ບໍ່ໄດ້ກິນເຂົ້າ ຈັ່ງໂທຫາເດີ. ໂດຍ. ວ່າບ່າວນົງກໍບໍ່ມີດອກ ເພິ່ນວ່າເນາະ ແຕ່ວ່າ ສ່ວນວ່າຄົນເຮົາຄັນບໍ່ກິນເຂົ້າສອງສາມມື້ກໍອີ່ຕົນລູກຫັ້ນແຫຼະ ພີ່ນ້ອງເອີຍເນາະ. ຜູ້ໃຫຍ່ກໍວ່າດອກ ອີ່ຕົນຄືກັນ ແຕ່ວ່າລູກເຕົ້າແຫຼະ ເພິ່ນບໍ່ຮູ້ອີ່ໂນ່ເນ່ດອກ. ໂດຍ. ຈັ່ງໃດກໍສູ້ຊົນຫັ້ນແຫຼະ. ມື້ວານກໍເຂົ້າສານແມ່ຍ່າຕັກໃຫ້. ເພິ່ນກໍບໍ່ຖິ້ມບໍ່ປະເນາະ. ໂດຍ. ຈັ່ງຊັ້ນນັ້ນແຫຼະ ມີແຕ່ຫາເງິນນັ້ນແຫຼະເວີຍ ຊື້ເຂົ້າຊື້ນ້ຳຫັ້ນແຫຼະ ຈັກໜ້ອຍຮອດຍາມແລ້ວເດ້ ຮັບຈ້າງຮັບບາຍເດີ. ໂດຍ. ຖ້າເບິ່ງກ່ອນ ຖ້າວ່າເຈົ້າດຸເຈົ້າໝັ່ນ ບ່າວນົງກໍຊິເບິ່ງ ພີ່ນ້ອງເນາະ ເພາະວ່າບ່າວນົງກໍມີສວນກາເຟນະ ເພາະວ່າກໍບໍ່ມີຄົນເບິ່ງສວນກາເຟ ບ່າວນົງຢ້ານຄົນຂີ້ລັກຫັ້ນນະ. ຖ້າວ່າມີເບິ່ງກ່ອນ ຖ້າບໍ່ມີໃຜໄປ ບ່າວນົງຢາກເອົານ້ອງຊິມແຫຼະໄປ ໄດ້ຢູ່ບໍ່? ໄປນອນເຝົ້າ. ໄດ້. ໃຫ້ເດືອນໜຶ່ງ 4 ລ້ານ. ໂດຍ. 4 ລ້ານ ແຕ່ວ່າເຈົ້າຍາມເກັບກາເຟນີ້ ເຈົ້າເກັບນຳໝູ່ອີກ ເຈົ້າກໍໄດ້ອີກໂລໜຶ່ງ. ໂດຍ. ເປັນໂລເຈົ້າກໍໄດ້ອີກ ຮອດຍາມເກັບຫັ້ນນະ. ແຕ່ວ່າຍາມນີ້ ຍາມນອນ ໄປນອນຊື່ ເຈົ້າບໍ່? ໂດຍ. ນອນເຝົ້ານະ ບໍ່ໃຫ້ ໂດຍ ໂຈນຫັ້ນແຫຼະ ໃຫ້ອ້າຍຄົນຫຼໍ່ເລາະ ເອີ້ນວ່າສອງສວນດອກ ສວນນັ້ນສວນນີ້. ແຕ່ວ່າເພິ່ນເປັນບໍ່ຂັບລົດຈັກ? ເປັນ. ຊິປະລົດຈັກຄັນໜຶ່ງ ໃຫ້ເພິ່ນເລາະໄປຫັ້ນເລາະໄປນີ້ ເຈົ້າຢູ່ສວນນີ້ ເພິ່ນຢູ່ສວນນັ້ນນະ. ໂດຍ. ຄ່ຳມາແລ້ວເພິ່ນກໍມານອນພີ້ອີກ ມານອນຢູ່ສວນໂຕນີ້ ຊິເບິ່ງກ່ອນເດີ. ໂດຍ. ຖ້າບໍ່ມີຄົນໄປໃດ໋. ໂດຍ. ຖ້າບໍ່ມີຄົນໄປ ຊິເອົາເຈົ້າໄປ ໄດ້ຕິ? ໄດ້ຢູ່. ກໍດີກວ່າ ເພາະເຂົ້ານ້ຳຕຳປານີ້ ບ່າວນົງເອງ ພີ່ນ້ອງເອີຍເນາະ. ໂດຍ. ຊິໃຫ້ເພິ່ນຫາເຂົ້າຊື້ເຂົ້າໃຫ້ນະ ແຕ່ຈ້າງເພິ່ນເດືອນໜຶ່ງ 4 ລ້ານ ແຕ່ວ່າມັນບໍ່ເຖິງເດືອນດອກ ກໍແລ້ວດອກ. ໂດຍ. ແຕ່ວ່າມັນກໍຊິໃຫ້ເພິ່ນເລີຍແຫຼະ 4 ລ້ານ 5 ລ້ານກໍໃຫ້ ແຕ່ວ່າເພິ່ນຊິເກັບ ຍາມເກັບກາເຟເພິ່ນກໍໄດ້ອີກ ໄດ້ສອງເທົ່າເດີ. ໂດຍ. ຈັ່ງຊັ້ນແຫຼະ. ໂດຍ. ຊິໄປຫາອ້າຍນ້ອຍກ່ອນບາດນີ້. ໂດຍ ມີແຕ່ຂອບອົກຂອບໃຈທາງແມ່ຕິມ ແມ່ຕິມເພິ່ນເດີ ຢູ່ເຢຍລະມັນ. ໂດຍ. ໂດຍ. ໂດຍ ຂອບຄຸນ ຂອບຄຸນຫຼາຍໆເດີ ແມ່ຕິວຢູ່ເຢຍລະມັນ ທີ່ມາຊ່ວຍເຫຼືອນ້ອງຊິມມາຕະຫຼອດ ທີ່ບໍ່ຖິ້ມບໍ່ປະ. ຂໍໃຫ້ແມ່ຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໄປໃສມາໃສກໍຂໍໃຫ້ຮອດຈອດເຖິງ ໃຫ້ຄົນຮັກຄົນຫອມ ເຮັດວຽກການງານອັນໃດກໍຂໍໃຫ້ປະສົບຜົນສຳເລັດ ຂໍໃຫ້ຮັ່ງໃຫ້ມີ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເດີແມ່ເດີ ສາທຸ. ໂດຍ ສາທຸ. ຂອບໃຈຫຼາຍໆເດີບ່າວນ້ອງເດີ. ໂດຍ. ທີ່ມາຢ້ຽມມາຢາມນ້ອງ ທີ່ບໍ່ຖິ້ມບໍ່ປະ. ເອີຍ ກະບໍ່ໄດ້ນັ້ນດອກ ບໍ່ໄດ້ລືມຫຍັງດອກ ແນວດົນໆແລ້ວເທື່ອໜຶ່ງເວີຍ ເຮົາກໍມີເຮືອນມີຊານນີ້ເດ້ ເຮັດຈັ່ງໃດ. ໂດຍ. ຊິໃຫ້ມາທ່ຽວເລື້ອຍໆ ມັນກະເປັນໄປບໍ່ໄດ້ເນາະ. ໂດຍ. ແຕ່ເຮົາກໍຕ້ອງສູ້ຊົນ ຫາວຽກຫາງານຄືກັນ. ຫຍັງກະສູ້ຊົນຫັ້ນແຫຼະ ຫາ ຄືອ້າຍວ່ານີ້ເດີ. ໂດຍ. ຢ່າທໍ້ ມີແຕ່ຫາເງິນນັ້ນແຫຼະ ຕັ້ງໃຈ ຖ້າເບິ່ງກ່ອນວ່າຍາມເກັບກາເຟ ຖ້າບໍ່ມີໃຜໄປ ຈຶ່ງວ່າອາດຊິມາເອົາຜູ້ເຈົ້າໄປຢູ່ ລອງຖາມອ້າຍຄົນຫຼໍ່ເບິ່ງເດີ. ໂດຍ. ວ່າຊິໄປບໍ່ ໄປຢູ່ຊື່ ນັ່ງເຝົ້າຫັ້ນແຫຼະ ຖ້າວ່າດຸກໍເສຍຫຍ້າກໍໄດ້ເວີຍ. ໂດຍ. ຫຍ້າຫຍັງ ດີກວ່ານັ່ງຢູ່ຊື່ແມ່ນບໍ່? ໂດຍ. ເສຍຫຍ້າກໍໄດ້ ແຕ່ວ່າເສຍສ່ຳໃດຈະເມື່ອຍ ຄັນບໍ່ເມື່ອຍກໍເຮົານັ່ງຊື່ ຄືໄປເຝົ້າສວນ ຄືວ່າ ແລ້ວກໍນັ່ງເສຍຫຍ້າ ຄັນເມື່ອຍເຮົາກໍພັກ ແລ້ວກໍເສຍ ເມື່ອຍກໍພັກຫັ້ນນະ ບໍ່ແມ່ນວ່າຊິຄຸມໝົດມື້ໝົດເວັນ ບໍ່ແມ່ນດອກ. ໂດຍ. ເຝົ້າສວນ ຄືວ່າ ພີ່ນ້ອງເນາະ ຖ້າມັນຮົກມັນໄດ້ເພິ່ນກໍເສຍ ກໍບໍ່ເປັນຫຍັງ ເສຍແລ້ວກໍ ບາດຍາມເກັບກະມັນສຸກແລ້ວອະ ອ້າຍນ້ອງສຸກແລ້ວອະ ກະໂທບອກສຸກແລ້ວອະ ທາງອ້າຍກະເອົາຄົນມາ ຈ້າງລົງມາເລີຍໂລດ ແລ້ວ ແລ້ວກະຈົບ ແລ້ວກະນັ່ງເຜົາອີກຈົນມັນສຸກອີກ ໂດຍ ປະມານສາມງວດດອກ ກາເຟກະໝົດແມ່ນບໍ່? ໂດຍ. ຈັ່ງຊັ້ນແຫຼະເດີ ໂດຍ. ອ້າຍໄປກ່ອນ ມາໃໝ່ ພີ່ນ້ອງເອີຍເນາະ ເດັກນ້ອຍກໍຫຼາຍເລີຍເນາະ ເຂົາຄິດວ່າເຂົາລືມໝົດແລ້ວເທື່ອນີ້ ຫື? ເຫັນວ່ານ້ອງມາແລ້ວກໍເຂົ້າໄປ ຄິດວ່າລືມໝົດແລ້ວເດ້ ຄິດວ່າ ໂນ່ນ ຄິດວ່າລືມໝົດແລ້ວ ພີ່ນ້ອງເອີຍເນາະ ໄປ ພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງໄປຫາທາງອ້າຍນ້ອຍກ່ອນ ພີ່ນ້ອງເອີຍເນາະ ໄປມອບໃຫ້ທາງ ນັ້ນແຫຼະ ອັນນີ້ຖົງຍັງຊີບໃຫ້ອ້າຍນ້ອຍເພິ່ນ ພີ່ນ້ອງເອີຍເນາະ ແຕ່ນ້ອງເດີມນີ້ໄດ້ຢູ່ບໍ່? ບໍ່ ນ້ອງເດີມໄປບ້ານທຸງຫວາຍ ໂອ້ ທຸງຫວາຍ ໄປ ພີ່ນ້ອງນ້ອຍກ່ອນ ເອົາເຄື່ອງໄປໃຫ້ເພິ່ນກ່ອນ ພີ່ນ້ອງເອີຍເນາະ ເພາະວ່າທາງແມ່ຕິວເພິ່ນມອບໃຫ້ຫັ້ນແຫຼະ ໂທ້ ພີ່ນ້ອງເອີຍເນາະ ເອີຍ ອ້າຍນ້ອຍຢູ່ຢູ່ບໍ່? ຢູ່ຢູ່ບໍ່? ພີ່ນ້ອງເອີຍເນາະ ມາຫາອ້າຍນ້ອຍກ່ອນ ໄປເບິ່ງໄຮ່ ຄົນຫຼາຍຢູ່ພຸ້ນ ບໍ່ໄດ້ ບໍ່ໄດ້ໄປໃສບໍ່? ບໍ່ໄດ້ໄປໃສ. ສະບາຍດີເດີ ຊ່າງລາມເພິ່ນ ພີ່ນ້ອງເອີຍ ເປັນຈັ່ງໃດ ຝົນຕົກ? ຝົນຕົກ ໄປຫ້ວຍນ້ຳຄຳ ບໍ່ໄດ້ໄປໃສ? ບໍ່. ຝົນລິນເລີຍເນາະ ພີ່ນ້ອງເອີຍເນາະ ແມ່ນຫຍັງ? ມາໃຫ້ເຂົ້າ ຢືມ. ໂອ້ ເຈົ້າຈົນໄດ້ຢືມເຂົ້າເຂົາອີກເນາະ ໂອ້ ເຈົ້າກໍມີເຂົ້າໜ້ອຍໆເນາະ. ບໍ່ມີ ໝົດແລ້ວ. ໝົດແລ້ວ? ໝົດ. ໂອ້ ຈະມາສົ່ງບໍ່ນີ້? ແມ່ນ. ຢືມແລ້ວມາສົ່ງເນາະ ດີແລ້ວເວີຍ ເພິ່ນກໍບໍ່ມີເດ້ ສະບາຍດີເອື້ອຍ. ສະບາຍດີ. ເປັນຈັ່ງໃດ ບໍ່ໄດ້ໄປໃສບໍ່? ຍັງບໍ່ໄດ້ໄປໃສ. ສະບາຍດີອ້າຍນ້ອຍ. ສອງມາຝົນຕົກ ສະບາຍດີ. ຝົນຕົກ ຝົນຕົກ ສອງມາ ສາມມາ ສອງມາເຈັບແອວກໍບໍ່ໄດ້. ເປັນຈັ່ງໃດເຈັບແອວ? ປະດອງນະ ຂ້ອຍຢ້ານ. ເຈົ້າລູກຫຼາຍໂພດນັ້ນແຫຼະ. ບໍ່ແມ່ນ. ຊື່ໃດມັນວ່າ ປະດອງນະ. ແມ່ນບໍ່? ຕອນກິນຢາເຊົາ ຄັນບໍ່ໄດ້ກິນຢາ. ຈັກຄົນລູກ ເອົ້າ ເນາະ ຈັກຄົນນະລູກ? ຫ້າ. ໂພນ ແນວໃດມັນຊິບໍ່ເຈັບເນາະ? ບໍ່ນະ ບໍ່ແມ່ນ. ໂອ້ຍ ມັນບໍ່ທັນເຈັບແລ້ວຕອນຍັງໜຸ່ມ ເຖົ້າແລ້ວເຈັບ ພີ່ນ້ອງເອີຍເນາະ. ເວົ້າຫຍອກ ເວົ້າຫຍອກເພິ່ນ. ແປ້ນບໍ່ເສີມ ໝອດໝົດນ້ອງເອີຍຫັ້ນ ໝອດເຈາະ ໄປຖືກຂອງແປ້ນບໍ່ເສີມ ບ້ານດົງກອກ ກໍຊື້ສຸດທ້າຍ ແນວບໍ່ພໍ. ໝອດກິນບໍ່? ໂດຍ ໂດຍ ໝອດກິນນະ. ດີແລ້ວ ເຈົ້າຈະໄດ້ໄວ ແລ້ວໄວເດ້ ແລ້ວໄວ. ແນວເພິ່ນໄປເວົ້າອັນເມຕົວເອງຂາຍ ຄັນບໍ່ອັນພວກນ້ອງເອົາມາແຕ່ຫາແຕ່ງ ບໍ່ເປັນຫຍັງຄັບ ເພິ່ນກໍເວົ້າເມຂອງຕົວເອງ. ໂອ້ ລູກປາ ສະມາຫົກເຮືອແທ້ເຮືອນ ບໍ່ເກັບບໍ່ມ້ຽນດີໆ ລະຍຸລະຍະ. ສົ່ງເສື້ອ. ຮະ? ສົ່ງເສື້ອເຂົາ. ເພື່ອປະໄປເລີຍ ຖິ້ມແຈ້ຫັ້ນແຈ້ນີ້ ໝໍນັ້ນນອນຫັ້ນ ໝໍນັ້ນນອນຫັ້ນ ໝໍໜຶ່ງນອນພີ້ ໃຜນອນນີ້ ເຈົ້າ? ໂດຍ. ເຈົ້າກັບລູກ. ໂດຍ. ພີ່ນ້ອງເອີຍເນາະ ດົນແລ້ວບໍ່ໄດ້ມາຫາເນາະ. ໂດຍ. ໄດ້ຈັກເດືອນແລ້ວ? ເດືອນປາຍ ນັບແຕ່ເດືອນ 8. ເດືອນ 8 ບໍ່? 8 ເດືອນ 9 ເດືອນ 10. ເດືອນ 8 ເດືອນ 9. 10 ນີ້. 2 ເດືອນ. ຊິເຂົ້າ 3 ເດືອນນີ້ເດ້. ເຂົ້າ 3 ເດືອນ. ແຕ່ເຮົາເຫັນ ເຮົາເຈີກັນຢູ່ໂພນ ເຂົາໄປສົ່ງ ຢ່າຮອດໄປໂພນ ເຂົາໄປສົ່ງ ພໍ້ພວກເຈົ້າເດ້ເນາະ ມັນຈະຈອດຄັບ ຮອດວ່າບໍ່ຊອດນະ ໄປແນວພ້າວ ເພິ່ນວ່າພ້າວຢູ່ເມືອທາງແຕງເລີຍ ໄປຢາມພີ່ນ້ອງນັ້ນ. ຈະເຫັນຢູ່ບໍ່ຂ້ອຍ? ເຫັນ. ໄປຈອດ ຢາກເລົ່າເລື່ອງນຳເຈົ້າສອງຄົນ. ຢູ່ບ້ານນ້ອງກັນຫັ້ນ. ໂດຍ ໂດຍ. ກັບ ເຂົາລືມຊື່ ມາຕູນ. ໂດຍ ໂດຍ ສະບາຍຢູ່ ສະບາຍດີຢູ່ຕິ? ສະບາຍດີຢູ່ບໍ່? ເຈັບແອວບໍ່? ໂດຍ ໂດຍ ເຈັບແອວ. ໂອ້ ສະບາຍດີ ເຈັບແອວ ຍິ້ມເລີຍນະ ເອື້ອຍກໍໄດ້ ໃນເລື່ອງ ໄດ້ຫຍັງກິນ? ໝາກຜັກເຮົາແກງ ກິນໝາກຜັກ. ໄດ້ໝາກຜັກ. ໂດຍ ບໍ່ມີເຂົ້າກິນໝົດເລີຍ ແກງໝາກຜັກ. ແກງໝາກຜັກກັບເຂົ້າ. ບໍ່ມີນະ ເຂົ້າໝົດແລ້ວ. ສົດຊື່ ໆ. ໂດຍ. ບໍ່ໄດ້ກິນເຂົ້າ. ບໍ່ ມັນໝົດແລ້ວ ຊິເຮົາກິນໄດ້. ນີ້ກໍພວກນ້ອງໄປໃຫ້ເຂົ້າເທົ່ານີ້. ບໍ່ໄດ້ໄປຮັບຈ້າງບໍ່? ບໍ່ມີຄົນຈ້າງ ສອງມານີ້ຝົນຕົກນີ້. ສັດຈານອັນໃດໄດ້. ເຂົາບໍ່ມີສວນ ທາງສວນ ຂໍທາງເຈົ້າ. ບໍ່ມີ ບໍ່ມີ. ໄປຂໍແລ້ວໄປຫາເດ້ເນາະ ເອີຍເນາະ. ຫາຈົນເມື່ອຍ ຮອດຈັດສັນ ຮອດ ບໍ່ແມ່ນຈັ່ງຊີ້ນະເນາະ ແຖວກຳປາໄປ. ຖ້າ ຂ້ອຍໄປເລີຍ. ບໍ່ມີ ຂ້ອຍບໍ່ມີ ບໍ່ມີວຽກຊອກມາ. ຂ້ອຍມັນໝົດແລ້ວ ຂ້ອຍວຽກຂ້ອຍ. ເຂົ້າກິນກໍ ເຂົາວ່າຜູ້ລະສອງສາມສອບ ເຂົາໄວ້. ຂ້ອຍຢືມ ເຂົາບໍ່ໃຫ້ແລ້ວ ເຂົາວ່າບໍ່ແມ່ນບໍ່ໃຫ້ ເຂົາກໍໄວ້ສ່ຳນັ້ນ ເຂົາຂາຍໝົດ ຄັນບໍ່ໄດ້. ໄຮ່ເຈົ້າງາມບໍ່ ໄຮ່ເຂົາ ໄຮ່ ງາມປີນີ້. ໂອ້ ໄດ້ຈັກສອບກະວ່າປີນີ້? ຄັນ ຈັ່ງວ່າເດີເນາະ ເທື່ອໄດ້ໂມງ 30. ເອີ 30 ພໍຢູ່ເນາະ. ເທື່ອພໍປີນີ້. ເອີ ກຸ້ມຢູ່ກິນແມ່ນບໍ່? ເອີ ເອົາໄປທາງດົງ. ເອີ ໄປທາງດົງ. ໂດຍ ໂດຍ ບໍ່ເອົາໄປເລື່ອຍໄມ້. ໂອ້ ສູ້ໆ. ໂອ້ ບ່ອນພູ ຄັນໄປຈະ ເພິ່ນຖວາຍເຫັນແລ້ວນະ ໄຮ່ນີ້ ຕົກໂລກ ເຈົ້າແນມເບິ່ງ ເບິ່ງພຸ້ນພູ ເຫັນໂລດເທົ່ານັ້ນແຫຼະ. ເປັນດິນເຈົ້າເລີຍບໍ່ເນາະ? ດິນ ຈອງເລີຍແລ້ວເນາະ. ຈອງເລີຍ. ເອີ ປູກກາເຟເດີ. ໂດຍ ໂດຍ. ເອີ ປູກກາຟົງກາເຟ ປູກນັ້ນແຫຼະ ໃຫ້ມັນໄດ້ ມັນຊິໄດ້ເກັບ. ມີແຕ່ກາເຟເນາະ ຢູ່ປູກກາເຟມີ. ເກັບກາເຟເອົາ. ເອີ ໂດຍ. ເອີ ກໍເອົາກາຕົວນີ້ ວ່າຈັ່ງວ່າຊິໄປປູກຢູ່ຫັ້ນເນາະ. ເອີ ຊັ້ນແຫຼະ ນ້ອງມາກໍບໍ່ມີຫຍັງ ມີແຕ່ເອົາມາຝາກອັນນີ້ນີ້ ມີ ແລ້ວກະມີສະບູ ແລ້ວກະເກືອແປ້ງນົວ ປາແດກເດີ. ເອີ ທາງແມ່ຕິວເພິ່ນຢູ່ເຢຍລະມັນພຸ້ນແຫຼະ ເພິ່ນເປັນຖົງຍັງຊີບ ພີ່ນ້ອງເອີຍເນາະ ໃຫ້ທາງອ້າຍນ້ອຍ ແຕ່ວ່າມາຫານ້ອງເດີມບໍ່ເຫັນ ເພິ່ນຢູ່ບ້ານທົ່ງຫວາຍພຸ້ນແຫຼະ. ເອີ ຢູ່ບ້ານທົ່ງຫວາຍ. ເອີ ເພິ່ນບໍ່ສູ່ຢູ່ນະ ຢູ່ນີ້ນະ ເພິ່ນໄປເຮັດວຽກຢູ່ຫັ້ນ. ເອີ ເຮັດວຽກເຈົ້າອີກຊ້ຳ. ຈັ່ງຊັ້ນແຫຼະ ທາງນ້ອງຊິກັບກ່ອນໄວ້ເດີ. ໂດຍ ໂດຍ ໂດຍ. ຍາມມັນຄ່ຳມັນມືດ ດຽວຊິແວະໄປພຸ້ນອີກ. ຂອບໃຈ ຂອບໃຈເນາະ. ເອີ ຢູ່ດີມີແຮງ. ເປັນບໍ່ ຂອບອົກຂອບໃຈທາງຜູ້ໃຫຍ່ເພິ່ນ ລືມໝົດແລ້ວບໍ່ຈັກ. ລືມແລ້ວ. ເອົາ ນອບມາ ເວົ້າຕາມນ້ອງ. ເອີ ເອົາ ຂອບອົກຂອບໃຈ. ຂອບອົກຂອບໃຈ ຫຼາຍໆເດີ ຫຼາຍໆ. ທາງແມ່ຕິວ ທາງແມ່ຕິວ ຢູ່ເຢຍລະມັນ. ຢູ່ເຢຍລະມັນ. ເອີ ຂໍໃຫ້ແມ່ ຂໍໃຫ້ແມ່ ຈົ່ງຢູ່ດີມີແຮງ ຢູ່ດີມີແຮງ. ນອບເຕ້ ເອື້ອຍ ນອບ ເອີ ນອບຊື່ໆ ຢູ່ເຢຍລະມັນ. ເຢຍລະມັນ. ເອີ ຢູ່ດີມີແຮງ ຢູ່ດີມີແຮງ. ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ. ຂໍໃຫ້ຮັ່ງໃຫ້ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ. ສາທຸ ສາທຸ. ເອີ ພີ່ນ້ອງເອີຍເນາະ ເອີ ສ່ຳນັ້ນກໍໄດ້ແລ້ວ ມີແຕ່ອັນແຫຼະ ເກືອແປ້ງນົວ. ເອີ ທາງນ້ອງຊິກັບກ່ອນເດີ ຢູ່ດີມີແຮງ ທັງເອື້ອຍທັງອ້າຍ. ເອີ ເບິ່ງລູກເບິ່ງເຕົ້າແຫຼະ ສູ້ຊົນແຫຼະ ສູ້ຊີວິດ. ເອີ ຫາເຂົ້າຫານ້ຳຕໍ່ໄປ ພີ່ນ້ອງເອີຍເນາະ. ມັນຫາຍາກແດ່ເຂົ້າບາດນີ້ ຍາມນີ້ບໍ່ຍັງມີຄົນຈ້າງ ຍາມນີ້. ແມ່ນ. ບໍ່ຄືປີນ້ອຍໆ ຍັງເດືອນດຽວເດີ ສູ້ຊົນໄປຫາກ່ອນ. ນີ້ໄດ້ສອບໜຶ່ງ ຍັງເດືອນດຽວກະຮອດແລ້ວ ຍາມເກັບກາເຟ. ເອີ ບໍ່ຕາຍແລ້ວ ກາເຟພໍດີ ເອີ ໄດ້ຮັບຈ້າງ. ເອີ ກາເຟຄືປີກາຍ ໂດຍ ເຮົາມານີ້ ເຮົາໄປເກັບກາເຟ ເອີ ພໍໄດ້ຊື້ເຂົ້າກິໂລ. ແມ່ນຫັ້ນແຫຼະ. ໄດ້ ເອີ ແລ້ວກໍນີ້ຍາມບໍ່ມີວຽກບາດນີ້. ເອີ ຍາມນີ້ບໍ່ມີວຽກ ບໍ່ໄດ້ກິນເຂົ້າ. ເອີ ໂດຍ ກິນແຕ່ໝາກອຶກັບໝາກຜັກ ໝາກຜັກ ແກງຊື່ ແກງຊື່. ເອີ ໃສ່ແກງຊື່. ໂດຍ ໂດຍ. ເອີຍ ເອີ ແກງກິນແຕ່ຕົວນີ້ຊື່ ພີ່ນ້ອງເອີຍ ບໍ່ມີເຂົ້າອັນນີ້. ໃຊ້ຕິບເຂົ້າບໍ່ມີບໍ່? ໝົດອັນນີ້ ຕິບເຂົ້າບໍ່ມີ ຕິບເຂົ້າ. ເອີຍ ເຂົ້າບໍ່ມີ ເບິ່ງກະຕິບກໍຈົນຂາດ. ຕິບລະຂາດ ເຂົ້າບໍ່ມີ. ເອີ ຈັ່ງຊັ້ນແຫຼະ ກັບກ່ອນເດີ. ເອີ ໂດຍ ໂດຍ ໂດຍ. ເອີ ອະນາໄມໄດ້ເຮືອນຊານ ເບິ່ງຕິຫົກໝົດ ຍຸງມັນຊິເຂົ້າ. ແມ່ນບໍ່? ມາຮອດຫັ້ນຮອດນີ້ ມັນປັດກວາດເປັນແປ້ນແດ່. ໂດຍ ໂດຍ. ເອີ ຖິ້ມເລີຍເຄື່ອງຂອງ. ພໍແລ້ວນະ ພວກຫຼານ ເອີ ເຂົາບໍ່ຟັງຄວາມ. ເອີຍ ເດັກນ້ອຍບໍ່ຟັງດອກ ຜູ້ໃຫຍ່ແລ້ວປາດເນາະ. ເອີ ໄປ ພີ່ນ້ອງເອີຍ ທາງກັບກ່ອນ ບາດນີ້ໄປພົບພໍ້ກັນພຸ້ນແຫຼະ ພີ່ນ້ອງເນາະ ຢູ່ເຮືອນບ້ານໜອງບອງ ຫຼືວ່າບ້ານໜອງສາລີ ກະລໍລຸ້ນລໍຊົມ ພີ່ນ້ອງເອີຍເນາະ. ກະກ່ອນອື່ນໝົດກະຂໍຂອບໃຈທາງຜູ້ໃຫຍ່ໃຈດີ ທາງແມ່ຕິວຢູ່ເຢຍລະມັນເດີ ທາງແມ່ຮັກ ບ່າວນົງກໍຂໍໃຫ້ທາງເພິ່ນຈົ່ງຢູ່ດີມີແຮງ ເພິ່ນປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ເຮັງໆປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນເດີແມ່ເດີເນາະ ພ້ອມຄອບຄົວ ສາທຸ ພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ໄປ ບາຍບາຍ.